ນເພິ່ນຈະໄດ້ຊ້ອມຟ້ອນຕຽມໃສ່ບຸນໃຫຍ່ນີ້ພີ່ນ້ອງ ອ້ອມວັດນີ້ແຫຼະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຝັ່ງລາວນຳເດີພີ່ນ້ອງ. ມື້ນີ້ກະບ່າວພອນໄຊຢູ່ທີ່ວັດບ້ານບ່າວພອນໄຊເອງເນາະ ວັດບ້ານສົມໂຮງ ເມືອງອາດສະພອນເນາະພີ່ນ້ອງເນາະ. ເຊິ່ງເຂົາຢູ່ວັດນີ້ເຂົາກຳລັງຕຽມຕົວຈະຊ້ອມໃສ່ບຸນໃຫຍ່ພີ່ນ້ອງເອີຍ ບຸນໃຫຍ່ຂອງບ້ານເຮົາເນາະ. ເມື່ອຈັກໜ້ອຍນີ້ພີ່ນ້ອງ ອີກປະມານ 4-5 ມື້ເນາະ ລະຫວ່າງວັນທີ 7 ກັບທີ 8 ພີ່ນ້ອງ ຖືກວັນສຸກກັບວັນເສົາຊິມານີ້ພີ່ນ້ອງເອີຍ. ຕອນນີ້ກະຊາວບ້ານ ຫຼືວ່າພໍ່ແມ່ປະຊາຊົນກະກຳລັງລົງມາຊ້ອມກອງເນາະພີ່ນ້ອງເນາະ ຊ້ອມກອງແລ້ວກະຊ້ອມຟ້ອນແຫ່ພະເວດ ເພາະວ່າເປັນບຸນພະເວດພີ່ນ້ອງເອີຍ ບຸນພະເວດ. ຜ່າໃຫ້ມັນດັງບໍ່ນີ້ນະ? ເອີ ໂອ້ ມັນດັງແບບແຮງ ຈຸກຕັກບໍ່ນີ້ ມັນໜາ ມັນໜາໂພດເນາະ ມັນຫຶ່ງຫຶ່ງ ຫຶ່ງບໍ່? ເອີ ເບິ່ງນະ. ນີ້ພີ່ນ້ອງ ເປັນແສ້ງເນາະ ເປັນແສ້ງ ເປັນ ເຂົາຜ່າໃຫ້ມັນດັງແຈ້ງໆ ເປັນທອງ ເປັນຫຍັງເດ້ພີ່ນ້ອງ ເປັນທອງ ເປັນທອງ ເປັນທອງເຫຼືອງເນາະ ທອງເຫຼືອງເນາະ ໜັກເລີຍ. ນີ້ ໂອ້ ລູກປືນນັ້ນພໍໃຈ ເອີ ເຮົານັ້ນ ເພິ່ນເຮັດແສ້ງ ເອີ ເຮັດແສ້ງຕີປະກອບກັບສຽງຂອງສຽງກອງພີ່ນ້ອງນີ້ ນີ້. ນີ້ກອງຫາງພີ່ນ້ອງເອີຍ ກອງຫາງ ກອງຍາວ ນີ້ແຫຼະ ເອີ ທາງນັ້ນກໍໜ່ວຍກອງຕຸ້ມ ນີ້ ນີ້ກໍພີ່ນ້ອງ ກອງຫາງ ກອງຍາວ ນີ້ກອງຕຸ້ມພີ່ນ້ອງເອີຍ ກອງຕຸ້ມສອງໜ່ວຍ ແລ້ວກອງຫາງມັນມີຢູ່ສາມໜ່ວຍ ກອງຫາງ ກອງຍາວ. ອັນນີ້ສະໄນນີ້ ເປົ່າໃຫ້ເບິ່ງແດ່ສະໄນນະ ເມື່ອຍ ນີ້ພີ່ນ້ອງ ສະໄນ. ສະໄນເຂົາຊິເອົາເຂົາຄວາຍມາເຮັດພີ່ນ້ອງ ເປັນສະໄນ. ເອີ ພີ່ນ້ອງ ທີມອັນນີ້ ທີມຟ້ອນພີ່ນ້ອງເອີຍ ຊ້ອມຟ້ອນ. ຊາວບ້ານເພິ່ນຈະໄດ້ຊ້ອມຟ້ອນຕຽມໃສ່ບຸນໃຫຍ່ນີ້ພີ່ນ້ອງ ອ້ອມວັດນີ້ແຫຼະ. ນີ້ພີ່ນ້ອງ ຮອດມື້ແລ້ວກະເພິ່ນແຫ່ພະເວດ ແລ້ວເພິ່ນກະຊິໄດ້ອ້ອມວັດນີ້ແຫຼະ ຊິມີເດັກນ້ອຍນຳພີ່ນ້ອງ ເຍົາວະຊົນນັກຮຽນ. ນັກຮຽນ. ວ່າ ໂຊດນັ້ນກະ ໂຊດຜົວຕິດບໍ່? ເອົາ ພີ່ນ້ອງ ຖືວ່າຄລິບນີ້ກະຝາກໄວ້ພຽງສ່ຳນີ້ເດີພີ່ນ້ອງເດີ ໄວ້ພົບກັນ